ເບິ່ງອ້າຍເບິ່ງ ເຈົ້າໄດ້ຢູ່ບໍ່? ກຳລັງມາ ກຳລັງມາ. ໂອ້ ນີ້ ຊຸມເຮົາຊິຂຶ້ນເຮືອນເພິ່ນໄດ໋ ມຸດຈັ່ງຊີ້ໄດ໋ ປຶບ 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 ມຸດຈັ່ງຊີ້ລະເຮົາຂຶ້ນເລີຍ ນີ້ ຂຶ້ນເທິງເລີຍ. ເກີຍ ເກັບຫອຍ. ໂອ້ ແບບນີ້ເນາະ. ເພິ່ນເກັບຫອຍນີ້ທຸກຄົນ. ທັກທາຍສະບາຍດີທຸກຄົນ ສະບາຍດີພໍ່ແມ່ພີ່ນ້ອງ. ເອົາ ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງຄົມຊົນເຜົ່າກະໂດຄືເກົ່າ. ຕອນນີ້ຄົມຢູ່ທີ່ຊົນນະບົດເມືອງຕາໂອ້ຍ ແຂວງສາລະວັນໄດ໋. ຄົມຈະພາພໍ່ແມ່ພີ່ນ້ອງເຂົ້າໄປເບິ່ງວິຖີຊີວິດຊົນເຜົ່າຕາໂອ້ຍ. ບໍ່ຮູ້ວ່າຈະເປັນໝູ່ບ້ານອີ່ຫຍັງເຂົ້າໄປໃນ ເຮົາຕ້ອງໄດ້ຂ້າມເຊໄດ໋ທຸກຄົນ. ກໍຊິມີເຊຢູ່ຂ້າງໜ້າຄົມ. ເອົາ ມື້ນີ້ເຮົາໄປດ້ວຍສອງຄົນ ມື້ນີ້ມີໝູ່ໄປນຳ ກະໄຄແນ່ ພໍໄດ້ລົມ ພໍໄດ້ຫຍອກກັນເວລາງ່ວງນອນ ເວລາ ແລ້ວກະຈອດພັກຜ່ອນ ແລ້ວກະກວນກັນທຸກຄົນເອີຍ. ອຸ້ຍ ນ້ອງໝາ ນີ້ເສັ້ນທາງເຂົ້າໄປບ້ານເພິ່ນ ກໍຕ້ອງໄດ້ຂ້າມນ້ຳຂ້າມເຊນີ້ລະ ກ່ອນຈະເຖິງໝູ່ບ້ານເພິ່ນເດ້. ບໍ່ແນ່ໃຈຄືກັນວ່າບ້ານເພິ່ນນີ້ມີໄຟຟ້າບໍ່ເດ້ ແຕ່ວ່າ 2 ປີທີ່ຜ່ານມາເຮົາເຄີຍເຂົ້າໄປໃນບ້ານເພິ່ນ ແຕ່ຄົມຈື່ບໍ່ໄດ້ ຈຳບໍ່ໄດ້. ໂອ້ຍ ເຂົ້າມານີ້ລະເຫັນເດັກນ້ອຍອາບນ້ຳ. ອ້າວ ບາດນີ້ຊິບໍ່ເລິກບໍ່ເນາະ ຫຼືວ່າຊິໃຫ້ຊາວບ້ານເພິ່ນໄປກ່ອນບໍ່ເດ້ເນາະ. ເສັດ ບາດນີ້ແຮະ ພໍດີເຫັນເຂົາເຈົ້າຫາປູຫາປາ ຫາຫອຍອີ່ຫຍັງຕ່າງໆນີ້ລະ. ອາໂຍໂຍ ໂອ້ຍ ຢຸດໄປກ່ອນ. ໂອ້ ອັນນີ້ມາແຕ່ໃສນີ້? ໄປບ້ານນາເລິກ. ໄປບ້ານນາເລິກ. ໂອ້ ບ້ານເຮົາຢູ່ໃສເດ້ ບ້ານເຮົາ? ບ້ານສະແໜງ. ບ້ານສະແໜງນີ້ບໍ່? ໂອ້ ບໍ່ຮູ້ເລີຍ. ມີພີ່ນ້ອງຢູ່ນີ້ບໍ່? ບ້ານແມ່ເຖົ້າ. ໂອ້ ບ້ານແມ່ເຖົ້າ. ໄປຢາມ. ໂອ້ ພາຄອບຄົວເມືອຢາມບ້ານເນາະ ບ້ານເມຍເພິ່ນ. ໄປຢາມແມ່ເຖົ້າ. ໂດຍ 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 ເອົາ ເດີນທາງປອດໄພ. ນີ້ ນີ້ລະບາງຕຸກ. ໂອ້ ໃໝ່ໆນີ້ບໍ່? ປີກາຍ. ໂອ້ ເອົາ ເດີນທາງປອດໄພເຮົາ. ນີ້ຊາວບ້ານເພິ່ນທຸກຄົນເອີຍ ກ່ອນຈະຂ້າມໄປຢູ່ໃນພຸ້ນແຫຼະ ກໍຊິມີໄຟຟ້າຢູ່ຕາມເບິ່ງບ້ານເພິ່ນນີ້. ຊອກອີ່ຫຍັງເອື້ອຍ? ເກັບຫອຍ. ໂອ້ ແບບນີ້ເນາະ. ເພິ່ນເກັບຫອຍນີ້ທຸກຄົນ. ໂອ້ ໜ້າ ອາກາດຮ້ອນນະ ມັນອ້າປາກເນາະ. ຈົກເອົາເລີຍ ຈົກເອົາເລີຍນີ້. ໂອ້ ແບບນີ້ ນີ້ ມັນກໍຊິເລິກໆແດ່ຈັກໜ່ອຍ. ເຮ ບາງຮູບໍ່ມີເນາະ. ບາງຄົນບໍ່ມີ ບໍ່ມີ. ໂອ້ ບາງຮູມັນບໍ່ມີ. ໂອ້ ຖ້າມັນອ້ານີ້ເຮົາເຫັນໂຕ ມັນກໍເກັບໄດ້ຢູ່ນີ້. ໄດ້ ກຳລັງເກັບຫອຍທຸກຄົນ. ກຳລັງເກັບບໍ່ນີ້? ໂອ້ ເພິ່ນກຳລັງມານີ້. ເຈົ້າຮູ້ບໍ່ຫອຍນີ້ຫອຍຫຍັງ? ບໍ່ເຄີຍກິນຊ້ຳ. ເອີຍ ບໍ່ເຄີຍກິນບໍ່? ເຄີຍ ເປັນຫຍັງບໍ່ເຄີຍ? ໝໍນີ້ບໍ່ເຄີຍນີ້. ອັນນີ້ຄືວິຖີຊີວິດຍາມອີ່ຫຍັງນີ້ ນ້ອງສາວເຈົ້າບໍ່? ບໍ່ແມ່ນ. ນ້ອງໃຜ? ນ້ອງໃຜ? ໂອ້ ຢູ່ໃສ ບ້ານເຮົາຢູ່ໃສ? ບ້ານອີ່ຫຍັງເກາະ? ບ້ານກັນຈາມ. ບ້ານກັນຈາມ. ໂອ້ ເສັດ ບັດນີ້ນັອກແລ້ວລົດຕົວນັ້ນ. ຊິເຂົ້າໄປໄດ້ຢູ່ບໍ່ເຮົາເອີຍ? ຍັງບໍ່ຮູ້ເທື່ອ. ເຮົາຊິເຂົ້າໄປກະຢ້ານເຂົ້າໄປບໍ່ໄດ້ ເນາະ. ນີ້ໄປເບິ່ງນ້ອງໃຜເພິ່ນຊອກຫອຍ ພໍໄດ້ກິນແລງ. ໂອ້ ຄືບໍ່ພາຜົວມາເກັບນຳນາງ? ຜົວເຈົ້າໄປໃສ ຄືບໍ່ມາເກັບນຳນີ້? ເພິ່ນເຂົ້າປ່າບໍ່ ຫຼືວ່າຢູ່ສວນຢູ່ໄຮ່? ໂອ້ ເບິ່ງອ້າຍເບິ່ງ ເຈົ້າໄດ້ຢູ່ບໍ່? ກຳລັງມາ ກຳລັງມາ. ໂອ້ ນີ້ພໍໄດ້ກິນແລງເນາະ ຫາເກັບຕາມທາງ ຕາມແຄມຫ້ວຍນີ້ແຫຼະ. ອັນນີ້ເຊລະມັງບໍ່ໂຕນີ້? ແມ່ນບໍ່? ອໍ ເຈົ້າກໍຄົນບ້ານນີ້ບໍ່ ຫຼືວ່າບ້ານອື່ນ? ບ້ານ ບ້ານທົ່ງຫັງ. ແມ່ນ ບໍ່ແມ່ນບ້ານນີ້. ທົ່ງຫັງ ທົ່ງຫັງ ພຸ້ນ ຢູ່ພູຫ້າຫຼັກພຸ້ນນະ. ແມ່ນ. ໂອ້ ມາເອົາຜົວຢູ່ນີ້. ແມ່ນ. ອໍ ເຂດຊົນເຜົ່າ ຫຼືວ່າເຂດຊົນນະບົດໃນລາວເຮົານີ້ ຜູ້ຍິງສ່ວນຫຼາຍເລີຍໃດ໋ ເຂດຊົນນະບົດນີ້ ເມື່ອສ້າງຄອບຄົວກໍຕ້ອງເມືອຢູ່ນຳຜົວເລີຍທຸກຄົນ. ເວລາແຕ່ງງານແລ້ວ ກັບໄປຢູ່ນຳຜົວໃດ໋ ຢູ່ບ້ານຜົວແນວນີ້ແຫຼະ. ນີ້ເພິ່ນກະຊອກຕາມແຄມຝັ່ງເຊນີ້ແຫຼະ. ຮອດພຸ້ນ ໃຜພຸ້ນ ບໍ່ແມ່ນໃຜ ພີ່ນ້ອງບໍ່? ໂອ້ ຄົນຢູ່ບ້ານນີ້. ຜົວເຈົ້າໄປໃສເກາະມື້ກີ້ນີ້? ຂຶ້ນພູ. ແມ່ນ. ໄປຫາສັດປ່າ. ແມ່ນ. ໂອ້ ເປັນຕາຢາກໄປນຳເດ້ ພູໂຕນີ້. ໂອ້ ເພິ່ນກໍພໍໄດ້ຢູ່ບໍ່ ພວກກະຮອກອີ່ຫຍັງ ເພິ່ນໄປແຕ່ລະເທື່ອ ໄດ້ຢູ່ເນາະ. ໂອ້ ເທື່ອໜ້າບອກຜົວເຈົ້າເດີວ່າ ມີຄົນມັກຖ່າຍຄລິບ ລາວຢາກໄປນຳວ່າຊັ້ນ. ອ້າຍມັກແບບໃຊ້ຊີວິດໃນປ່າພຸ້ນ ມັກໄປຍິງກະຮອກຍິງອີ່ຫຍັງນີ້. ເອົາ ໃຫ້ໂຊກໃຫ້ໝານເດີ. ມື້ໃດລະຜົວເຈົ້າກັບມາ? ມື້ແລງ ມື້ແລງ. ໃຫ້ຜົວເຈົ້າໄດ້ຍ້ອງວ່າ ໂອ້ຍ ສີມືເມຍຂ້ອຍ ວ່າຊັ້ນ. ນີ້ ນ້ອງມາເພິ່ນໄປນຳແຫຼະ. ໂອ້ ເອົາ ອັນນີ້ຄືວິຖີຊີວິດບ້ານກະຈາດບໍ ບ້ານອີ່ຫຍັງເພິ່ນເວົ້າຢູ່ນີ້. ແຕ່ວ່າບໍ່ຮູ້ທຸກຄົນເອີຍ ເຮົາຈັກຊິຂ້າມໄປໄດ້ບໍ່ລົດເຮົານີ້ ຕ້ອງເບິ່ງກ່ອນ. ຂະໜາດເຂົາເຈົ້າພຸ້ນຍັງຈູງໃດ໋ ຫຼືວ່າມັນນັອກແລ້ວບໍ ຫຼືວ່າເຂົາເຈົ້າປິດຈັກລົດແລ້ວກໍຈະຈູງເອົາ ຫຼືວ່າຈັ່ງໃດເດ? ກັງວົນໄດ໋ ເພາະວ່າລົດທີມງານເຮົາທັງສອງຄົນນີ້ ຈະເປັນລະບົບຫົວສີດໄດ໋. ແຮງເຕັກ ຖ້າລົງນ້ຳນີ້ຢາກຢ້ານໆ ເພິ່ນຫັ້ນບໍ່ແມ່ນລະບົບຫົວສີດ. ໂອ້ ເພິ່ນຈູງເອົາຊື່ໆ ຍັງຕິດໄດ້ຢູ່. ໂອ້ ເປັນຈັ່ງໃດກະລຸຍໄປແລ້ວທຸກຄົນນະ. ດຽວເຮົາຈະເຂົ້າໄປໃນໝູ່ບ້ານເຂົາເຈົ້າ. ປີກາຍນີ້ເຮົາເຄີຍມານີ້ ຫຼືວ່າ 2 ປີທີ່ຜ່ານມາ ເຮົາເຄີຍມາຖ່າຍທອດວິຖີຊີວິດ ມາຕາມຕິດວິຖີຊີວິດໃນໝູ່ບ້ານເພິ່ນ. ຜົມລືມຊື່ບ້ານເພິ່ນ ແຕ່ມື້ກີ້ກໍໄດ້ຖາມຊາວບ້ານເພິ່ນ ເພິ່ນວ່າບ້ານກະຈາດນະ. ເອົາ ເປັນຈັ່ງໃດເຮົາກໍຊິເຂົ້າໄປໃນພຸ້ນເລີຍທຸກຄົນເອີຍ. ໄປ ເຮົາຊິຂີ່ລົດຈັກໄປທາງນີ້ລະ ລຸຍໄປນຳກັນ ລຸຍນ້ຳລຸຍຝົນ ທຸກຄົນໄປເລີຍ. ກະຜູ້ດຽວເຮົາແຫຼະ ນີ້ ອຶບ ເຂົາເຈົ້າພຸ້ນ ສອງຜົວເມຍເຂົາເຈົ້າ. ໂອ້ ເອີຍ ໂອ້ຍ ແນວໃດກໍປຽກຢູ່ແຫຼະເກີບຂ້ອຍ. ໂອ້ຍ ເຈັດ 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 ແນວໃດກໍປຽກຢູ່ແລ້ວເກີບເຮົານະ. ເອົາ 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 ນີ້ ປີກາຍທີ່ເຮົາໄປນີ້ມັນບົກແດ່ຈັກໜ້ອຍນ້ຳ ນີ້ມັນຂຶ້ນແຮງແລ້ວນ້ຳ ເພາະວ່າອາທິດກ່ອນນີ້ຝົນຕົກໄດ໋. ຊິບໍ່ເປັນຫຍັງບໍ່ເດ້? ນີ້ ນີ້ ໂອ້ຍ ເສັດບາດນີ້. ອ້າຍ ລົດກູ. ອ້າວ ຂ້ອຍໄປຜິດແລ້ວທຸກຄົນເອີຍ. ນີ້ມັນລ້າງລົດເລີຍເນາະ. ອຶບ ອຶບ ມື່ນແຮງທຸກຄົນເອີຍ ບໍ່ກ້າຈະເລັ່ງໄວເດ້. ອີກຢ່າງເຮົາບໍ່ລຶ້ງເສັ້ນທາງແນ່. ນີ້ ນີ້ ມັນມື່ນ ຖ້າເຮົາໄປໄວມາ ເຮົາອາດຈະພະລາດໄດ້ ລົ້ມໄດ້. ໂອ້ຍ ມື່ນອີ່ຫຼີເວີຍ. ເຮົາໄປແລ້ວກໍອອກທາງພຸ້ນເລີຍເດ້ ບໍ່ສາມາດກັບມາໄດ້ທາງນີ້ເດ້. ໂອ້ ລະບົບຫົວສີດກໍລຸຍນ້ຳໄດ້. ອຶບ ອຶບ ໂອ້ ອາກ້ອຍ ມື່ນແຮງອະ ກ້ອຍ. ເຮ ຖ້ວມຈັກແລ້ວ ຖ້ວມທໍ່ແລ້ວ. ເອົາ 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 ລອດເສີຍທຸກຄົນເອີຍ. ອູ້ ລອດແລ້ວ ຢູ່. ນີ້ ນີ້ ລອດມາໄດ້ເນາະ ຫົວສີດເຮົາເນາະ. ແມ່ນໆ. ເອີຍ ເກືອບຊິບໍ່ລອດແລ້ວທຸກຄົນ ເກືອບທຸກຄົນເອີຍ. ເຮົາຄິດວ່າມັນຊິນັອກ ເພາະວ່າເປັນລະບົບຫົວສີດລົດເຮົານີ້. ໂອ້ຍ ດີແລ້ວ ມັນລ້າງລົດເລີຍ ລົດເຮົາສອງຄົນສະອາດກ້ຽງເລີຍນີ້. ຫູ ດຸດັນທຸກຄົນເອີຍ ບໍ່ເກງໃຈໃຜວ່າຊັ້ນ. ໂອ້ ເອົາ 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 ແຮະ ນ້ຳມັນຊິໃສ່ອີກອັນນີ້ ມັນອອກມາຈາກທໍ່ບໍ່ເດ. ໂອ້ ນ້ຳອອກໄປເລື້ອຍໆນີ້. ເອົາ ເຮົາຈະເຂົ້າໄປໃນເດີ. ຫຼັງຈາກທີ່ເຮົາໄດ້ລຸຍນ້ຳຫ້ວຍແຫ່ງໜຶ່ງ ກະມາເຈີອີກຫ້ວຍນ້ອຍໂຕນີ້ ກ່ອນຈະເຖິງບ້ານເພິ່ນ. ບ້ານເພິ່ນນີ້ກໍສາມາດອອກໄປ ສອດໄປທາງພຸ້ນ ບ້ານປະຈຸດອນເລີຍ. ເວລານ້ຳມັນລົງ ເພິ່ນກໍສາມາດອອກທາງນີ້ໄດ້ ໄປເມືອງ ໄປໂຮງໝໍຫຍັງຕ່າງໆ. ແຕ່ເວລານ້ຳມັນຂຶ້ນແຮງ ເພິ່ນກໍຕ້ອງໄດ້ໄປທາງປະຈຸພຸ້ນແຫຼະ. ນີ້ເສັ້ນທາງໝູ່ບ້ານເພິ່ນ. ຮຶບ ຮຶບ. ໂອ້ ຮອດແລ້ວ ຮອດບ້ານເພິ່ນແລ້ວ. ເຮົາໄດ້ໄປສອງເທື່ອນີ້ແຫຼະ ໄດ້ບ້ານເພິ່ນເດ້. ໂອ້ ຈອດຢູ່ໃສບໍ່ເດ? ເອົາ ຈອດຢູ່ຮົ່ມນີ້ກໍແລ້ວກັນທຸກຄົນເດີ. ດຽວເຮົາເລາະແລ້ວເຮົາກັບມາບ້ານເພິ່ນອີກ. ເຮົາກັບມາບ່ອນທີ່ຈອດລົດທີ່ບ້ານເພິ່ນອີກ. ເຮົາເລາະໃຫ້ມັນທົ່ວ. ອຶບ ເອົາ ພໍດີຫຼັງຈາກທີ່ເຮົາຂຶ້ນມາຈາກນ້ຳເຊ ບ້ານເພິ່ນ ອັນນີ້ຄືຂ້າງໃນເດ້. ໂອ້ ໄປສອງເທື່ອກໍງາມສອງເທື່ອ ໄປຍາມໃດກໍງາມເທື່ອນັ້ນບ້ານເພິ່ນ. ຄົມຈື່ໄດ້ຢູ່ນີ້ແຫຼະ ມັນມີຕົ້ນໄມ້ເດ້. ໂອ້ຍ ຮົ່ມດີຄັກໃດ໋. ບ້ານເພິ່ນຢູ່ບ້ານນີ້ແຫຼະ ກະອີກບ້ານຂ້າງໜ້າທຸກຄົນ ທີ່ເພິ່ນ ຄັກນະ ບ້ານເພິ່ນມີຕົ້ນໄມ້ໃຫຍ່ໆຢູ່ກາງໃນນີ້ແຫຼະ ສຸດຍອດ. ອີກມີບ້ານໜຶ່ງຫາກໄກເຕີບເດ້ ແຕ່ບ້ານເພິ່ນນີ້ໄປຂ້າງໜ້າສຸດພຸ້ນທຸກຄົນ. ດຽວເຮົາຈະເຂົ້າໄປເລື້ອຍໆ ແລ້ວເຮົາກໍຊິເມືອທາງປະຈຸດອນພຸ້ນເລີຍ. ແຕ່ວ່າຕອນນີ້ເຮົາເຂົ້າມາບ້ານເພິ່ນເລິກໆ ທຸກຄົນເອີຍ. ໂອ້ ພໍດີເຫັນວິຖີຊີວິດຊາວບ້ານ ເພິ່ນຍັງຢູ່ໄດ໋ຕອນນີ້. ສະບາຍດີ ສະບາຍດີອາຍະ. ຕະໝໍ້ໂຈ ຕະໝໍ້ໄມໂຈ ຕະໝໍ້ຄຸຍໂຈ ອາຍອາຍ. ອໍ ຕະໝໍ້ດຸງໄມ ເນາະ. ອໍ ຄືຕະໝໍ້ ຕະໝໍ້ໄປປະ ປະປະເລີແວລຍານເວີຍ. ພໍດີເຮົາຖາມແມ່ເພິ່ນຊິໄປໃສ ລາວວ່າບໍ່ໄດ້ໄປໃສ ເຮືອນເຮົາຢູ່ນີ້ ລາວວ່າ. ພໍດີເພິ່ນກໍຖາມເຮົາ ແລ້ວລູກເດ້ຊິໄປໃສ ເຮົາວ່າຊິບໍ່ໄດ້ໄປໃສຄືກັນ ມາຫຼິ້ນບ້ານນີ້ແຫຼະ. ໂອ້ ໃສ່ຊຸດແບບຊົນເຜົ່າ ກຣີກ ຈະວ່າກະແໜງຕະບັງ ບ່ອນນັ່ງ ລາວວ່າເຮົາເປັນຄົນທີ່ແບບລຸ້ນເກົ່າແກ່. ໂອ້ ແຂ້ວຈົນບໍ່ມີແລ້ວເນາະ ຫຼົ່ນໝົດເລີຍ. ບືໄຫ້ ແມ່ບືນາລະ ເປຫະປຶ ປະຈຸ ຕຸກີ ປະດັງ ເລຣັບປະ ປະຍະ ຕຸຕຸລະຫັບ ກີ ຕຸຈຸມາ ປາກແຂ້ວ ຈຸມຊ່ວຍຫາ ຢິກ. ໂອ້ ກະເລກີ ມັນກໍຕ້ອງດຶງນາລະລີນາ ເລຫອຍອະ ຕະຍຸກ. ໂອ້ ໄອ້ ກີຕີນາ ກີອະໂປ ຢາກອຸປົວ ອັນນໍໂປຢາເນາະ ກີຕີ ກີໂປ. ໂອ້ ຄອຍອັນຮູດນາ ອິນ ກີບືນາ ອັນກະໄກ່ປະດອກ ກີປະ ປະຍະ ປະຍັດ. ໂອ້ ພໍດີເພິ່ນ ແມ່ເພິ່ນວ່າລາວບໍ່ສະບາຍ ປ່ວຍ ແລ້ວກະເວລາໄປ ຕະໝໍ ໄວ້ໂຮງໝໍຕະໜໍຕະມັນເນາະ ໃກ້ໆນີ້ບໍ່? ໂຮງໝໍໃກ້ໆນີ້ບໍ່? ຕະມັນເນາະ. ໂອ້ ກີນາໂຕະແບ່ງກັນກາຍກິນມາເດ້ ແລ້ວກີທຸກທັກຈະວ່າ ເຮົາບໍ່ຄ່ອຍຮູ້ພາສາຕາໂອ້ຍປານໃດ ເພາະວ່າພາສາຕາໂອ້ຍກັບກາໂດນີ້ ບາງຄຳນີ້ຄືກັນ. ບ້ານດຸງ ຕະໝໍບ້ານດຸງ ໂຢງ ໂອ້ ເຮົາບໍ່ຮູ້ແລ້ວ ບັດນີ້ເພິ່ນເວົ້າອີຫຍັງ ແຕ່ວ່າເຫັນເພິ່ນໃສ່ແບບຊຸດຊົນເຜົ່າເລີຍ ທັງເສື້ອ ແລ້ວກໍທັງສິ້ນ ເພິ່ນແຕ່ງກາຍແບບຊົນເຜົ່າຕາໂອ້ຍໄດ໋. ເອົາ ກີນີ້ກະໄກ່ ເລີໄວ້ ເຮົາໄປຫຼິ້ນກ່ອນ. ໂດຍ ໂດຍ ໂດຍ. ແລະຫອຍອະ ຄືແລະຫອຍ ຄືແລະຫອຍປານໃດໄໝ. ຕ່າງຄົນກໍຕ່າງບໍ່ເຂົ້າໃຈພາສາ. ໂອ້ ເພິ່ນກໍບໍ່ຮູ້ພາສາເຮົາ ເຮົາກໍບໍ່ຮູ້ພາສາເພິ່ນ ເພິ່ນບໍ່ຮູ້ພາສາລາວໜ້ອຍໜຶ່ງ ຮູ້ຢູ່ ຮູ້ໜ້ອຍໜຶ່ງ ເອົາ. ທາງນີ້ກໍນ້ອງໆເພິ່ນໜ້າຮັກ ໜ້າຮັກ ນີ້ ໄປແລ້ວ. ສະບາຍດີເອີຍ ສະບາຍດີ. ເອົາມາຕະໂລ ເອົາມາຕະເນາະ ເອົາມາ. ເຮົາຖາມວ່າເຮັດຫຍັງຢູ່ນີ້ ເພິ່ນວ່າບໍ່ໄດ້ເຮັດຫຍັງ. ໂອ້ຍ ອໍແກ່ໄກ່ຈໍແມ່. ໂອ້ຍ ເຮົາວ່າລູກມາເພິ່ນງາມເດ້. ເຂົາຈອງໝົດແລ້ວເນາະ ອັນນີ້ເນາະ ໂຕທີ່ເຂົາມັດແບບນີ້ລະເຂົາຈອງໝົດແລ້ວ. ໂອ້ ຍາດຕິພີ່ນ້ອງຂອງເພິ່ນ ເຂດຊົນນະບົດ ຖ້າຜູ້ໃດຢາກໄດ້ລູກມາເພິ່ນນີ້ ເຂົາເຈົ້າຈະມັດ ຈະເປັນເຊືອກ ຫຼືວ່າດ້າຍອັນໃດອັນໜຶ່ງນີ້ ເຫັນບໍ່? ນີ້ ສາຍເພິ່ນມັດ ແລ້ວກະບົ່ງບອກໄດ້ວ່າມີເຈົ້າຂອງເພິ່ນຈອງໄວ້ແລ້ວ. ບາດນີ້ຍາດຕິພີ່ນ້ອງທາງອື່ນອີກ ຢາກມາຂໍນຳເພິ່ນ ເພິ່ນກໍວ່າ ໂອ້ຍ ເຂົາຈອງແລ້ວ. ນີ້ ຍັງສອງໂຕນີ້ເນາະ ເຂົາບໍ່ໄດ້ຈອງແມ່ນບໍ່? ນາງບາດລຳເນາະ ແລະບົນນະຈອງເອ. ອັນງ່າຍຫຼານເຈາະ ອັນເຈາະມາເຍອະເດີ ຍາງ່າຍ. ອັນເຈາະເນາະງ່າຍເຍອະ. ນາງອັນນອນແລະບອນເນາະ. ເອົາ ອາເກີເນາະ ລຳເນາະ. ເຈາະງ່າຍແທ້ ເຈາະອີ່ວິງເດ້. ຢອກເພິ່ນວ່າ ເພິ່ນວ່າໂຕທີ່ເຂົາມັດນີ້ມີເຈົ້າຂອງແລ້ວ ແຕ່ວ່າຍັງສອງໂຕນີ້ເຂົາບໍ່ທັນໄດ້ມັດນີ້ ຍັງວ່າງຢູ່. ພໍດີເຮົາກໍຢອກເພິ່ນວ່າ ເຮົາຊິເອົາອັນໜຶ່ງເດີຊັ້ນນະ. ເພິ່ນວ່ານີ້ເຈົ້າຂອງເຂົາຢູ່ນີ້ ເຈາະດຸງນ້ອຍ. ໂອ້ ຢອກ ຢອກ. ເຈາະເຈົ້າໄມ້ຢາ. ກູອິດມາລຳມາກູນເນາະ. ຢອກ ຍ່າເພິ່ນ ຍ່າເພິ່ນວ່າ ອັນນີ້ຈະເປັນໝາ ລູກໝາ ຫຼານເພິ່ນຢູ່ນີ້. ພໍດີເຮົາກໍຢອກວ່າ ເຮົາຢອກວ່າເຮົາເອົາໂຕໜຶ່ງເດີ ລະວ່າຖ້າເປັນຂອງຕົວເອງນີ້ບໍ່ຄິດທີ່ດອກ ອັນນີ້ເປັນຂອງຫຼານເພິ່ນ. ໂອ້ ອັນນອກອັນລາຈໍ ກໍຢອກໄມເລີ ກໍກລອນໄມເລີ. ໂອ້ ຄັນໄດ້ຂຶ້ນເຮືອນຄືຄັກແທ້. ນີ້ ມັນກໍຊິລອດກອງຕະລ່າງໜ້ອຍໜຶ່ງເດ້ທຸກຄົນ. ເຮົາກໍຕ້ອງກົ້ມໄດ້ກອງຕະລ່າງນີ້ເນາະ ເຫັນບໍ່? ນີ້ ເຮົາຕ້ອງກົ້ມໜ້ອຍໜຶ່ງ ຊຸມເຮົາຊິຂຶ້ນເຮືອນເພິ່ນໄດ້ ມຸດຈັ່ງຊີ້ໄດ້ ປຶບ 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 ມຸດຈັ່ງຊີ້ແລ້ວເຮົາຂຶ້ນເລີຍ. ນີ້ ຂຶ້ນເທິງເລີຍ. ນີ້ ຢູ່ຂ້າງໃນເຮືອນ. ອ້າວ ອັນບໍ່ເພັນເນາະ ອັນບໍ່ເພັນເນາະ ຈະວ່າໂຕເປົ່າ. ໂອ້ຍ ຟືນເພິ່ນເກັບນີ້ເນາະ. ອັນບໍ່ເປົ່າ. ນີ້ ຟືນນີ້ ເອໝໍພາສາຍາດອກເນາະ. ອຸ້ຍ ອຸ້ຍ ຖ້າຕ່າງກັບພາສາກະຕູເນາະ ພາສາກະຕູນີ້ ອອສ ບ້ານໃດເດ ບ້ານທົ່ງຫວາຍທຸກຄົນ. ຟືນນີ້ເພິ່ນຈະເອີ້ນອອສ ແຕ່ວ່າຄົມໄປອັນນ່າ ກະຕູຢູ່ໃດ ຢູ່ໃສເດ ລືມລະ. ຢູ່ດັກຈຶງພຸ້ນ ຈະມີບ້ານໜຶ່ງທີ່ເພິ່ນເອີ້ນຟືນນີ້ກໍຄື ອຳປອສ ປະມານນີ້ແຫຼະ. ອັນທາງນີ້ເອີ້ນອູສ ພາສາຄົມກໍອູສ ພາສາປະໂກະກະໂດ ຕາໂອຍກໍອູສ ໄດກະໄນກໍອູສຄືກັນ. ຕ່າງແຕ່ກະຕູ. ໂອ້ ນີ້ແຫຼະແມ່ໂຕມານີ້. ເດັກໆ ຂ້າງໆຄົມນີ້ໜ້າຮັກ ໜ້າຮັກ. ເອົາ ແຕກຕ່າງລະຫວ່າງໂຮງສີບູຮານກັບໂຮງສີໃນປັດຈຸບັນ. ອັນນີ້ຄືໂຮງສີບູຮານ ແລະ ອັນນີ້ກໍຄືໂຮງສີໃນປັດຈຸບັນ. ເພາະສະນັ້ນເພິ່ນຈະບໍ່ໄດ້ໃສ່ເລີຍໄດ໋ໂຮງສີນີ້ ຫຼືວ່າຄົກຕຳເຂົ້ານັ້ນເອງ. ນີ້ ອ້າວ ຈະມີການພັດທະນາ ການປ່ຽນໄປຕາມຍຸກຕາມສະໄໝ. ນີ້ ແຕ່ວ່າເພິ່ນກໍຍັງໃສ່ຢູ່ ຕົວຢ່າງວ່າເພິ່ນຊິຕຳໝາກເຜັດແບບຫຼາຍໆເລີຍຈັ່ງຊີ້. ເພິ່ນບໍ່ໄດ້ມີອັນບົດໝາກເຜັດໃດ ບໍ່ມີເງິນຊື້ບໍ່ ຫຼືວ່າຈັ່ງໃດນີ້ ເພິ່ນກໍເອົາມາຕຳຕົວນີ້ນະ. ກໍຍັງໃສ່ໄດ້ຢູ່ ແລະກໍມີມັນຕົ້ນນີ້ຫຍັງ ເພິ່ນກໍຕຳເປັນ ຄ້າຍໆຄືເຮົາບົດຫົວອາຫານໃຫ້ນ້ອງເປັດ ນ້ອງໄກ່ ນ້ອງໝູ ປະມານນີ້ແຫຼະ. ເພິ່ນກໍຍັງໃສ່ຢູ່ປັດຈຸບັນ. ທາງນີ້ກໍຈະເປັນຄອກໄກ່ຂອງຊາວບ້ານເພິ່ນນີ້. ໂຮງສີເພິ່ນຂອງເຮືອນຫຼັງນີ້ ມີລົດໄຖຢູ່. ໂອ້ ເກືອບທຸກຄອບຄົວມີລົດໄຖ ແລະກໍຊິມີລົດໄຖຊິງ ເນື່ອງຈາກວ່າເພິ່ນແມ່ນຢູ່ບໍ່ໄດ້ເຮັດນາ. ໜ້າຈະມີບາງຄອບຄົວມີນາແຕ່ມີນ້ອຍ ແຕ່ວ່າເພິ່ນມີສວນມັນຕົ້ນ ພໍໄດ້ແກ່ລຳມັນຕົ້ນ ພໍໄດ້ແກ່ມັນຕົ້ນເວລາກົ້ນມັນ. ນີ້ແຫຼະນ້ຳບາດານ. ໂອ້ ຕາມເບິ່ງນີ້ໜ້າຈະດົນແລ້ວບໍ່ໄດ້ໃຊ້ງານ. ນີ້ ເພິ່ນບໍ່ໄດ້ອະນາໄມຫຍັງຕ່າງໆ. ໝູກໍປ່ອຍແບບທຳມະຊາດໄປເລີຍນະ. ໂອ້ຍ ທາງນີ້ຮົ່ມເຢັນໆ ແລ້ວກໍມີເດັກນ້ອຍ. ໂອ້ ເຫັນຊ່ອງບ່າວຕຽງ ຄົນລາວເຮົາ ແລະ ບ່າວຕຽງທອງ ຖືກລະງັບທຸກຄົນເນາະ ຖືກລະງັບຈາກການສ້າງລາຍໄດ້ ຫຼືວ່າແນວໃດກໍບໍ່ຮູ້ ໄດ້ຍິນຂ່າວຢູ່ ກໍເຄີຍໄປເບິ່ງເພິ່ນຢູ່ ແຕ່ບໍ່ໄດ້ຄອມເມັນອີ່ຫຍັງນະ ກໍເບິ່ງຢູ່ ເນື່ອງຈາກວ່າໃນຄລິບຂອງອ້າຍຕຽງທອງ ເພິ່ນມີເດັກນ້ອຍຫຼາຍເວລາຖ່າຍ ນີ້ແຫຼະ ຄົມກໍເລີຍຢ້ານເວລາເຫັນເດັກນ້ອຍ ລະແວງສຸດເລີຍ. ຂັ້ນໄດຂຶ້ນເຮືອນຕົວນີ້ ເຮືອນແບບເຮືອນສະໄໝແຕ່ກີ້ ແຕ່ກີ້ ເຮືອນດັ້ງເດີມເລີຍ. ກໍບໍ່ຄ່ອຍໄດ້ເຫັນແລ້ວເຮືອນມຸງຫຍ້າ. ປ່ອງຢ້ຽມເພິ່ນ ໜ້າຈະຫຼາຍຄົນໄດ້ຢູ່ໃນ ປະມານບາງທີກໍສອງສາມຄອບຄົວ ນີ້ຢູ່ນຳກັນ ເຮັດເຮືອນຍາວໆຈັ່ງຊີ້ເລີຍ ໄຕ່ເຮັດແບບລະບຽງຈັ່ງຊີ້ແດ່ເນາະ ລົງຂຶ້ນໄປເຮືອນຫຼັງນີ້ ເຮືອນຫຼັງນີ້ ໜ້າຈະ ທາງນີ້ຈະເປັນເຮືອນຄົວ ເອ ສາມຫຼັງຕິດຕໍ່ກັນເລີຍ ໄປຮອດທາງພຸ້ນອີກທຸກຄົນ ຈະເປັນຍາດຕິພີ່ນ້ອງຂອງເພິ່ນເດ້. ນີ້ ຕິດຕໍ່ກັນເລີຍ ນີ້ຮອດເຮືອນຫຼັງໃຫຍ່ກໍໃຫຍ່ອີກເດ້ ນີ້ຫຼັງນັ້ນໃຫຍ່ສຸດເດ້ ພໍດີສາມຫຼັງຕິດຕໍ່ກັນເລີຍ. ໂອ້ ຊົນນະບົດລາວເຮົາ ຍັງແບບດັ້ງເດີມແທ້ໆທຸກຄົນ. ກໍຫຼາຍບ້ານຫຼາຍທີ່ຫຼາຍບ່ອນເຮົາໄປ. ໂອ້ ອັນນີ້ບ້ານກະຈາມບໍ ຫຼືວ່າບ້ານກະຈາບອີ່ຫຍັງ ລືມຊື່ບ້ານ. ມີໄຟຟ້າ ມີໂຮງສີ ມີສັນຍານອິນເຕີເນັດ. ຄອກໝູບ້ານເພິ່ນ ເພິ່ນເຮັດຄອກໝູເຂດຊົນນະບົດ ລ້ຽງແບບໝູລາດ ນີ້ໝູດຳ. ຖ້າເພິ່ນບໍ່ເຮັດ ເພິ່ນບໍ່ເຮັດຄອກດີໆແບບນີ້ ເວລາປ່ອຍບາງທີມັກໄປດຸດສວນມັນຕົ້ນຊາວບ້ານ ມັກໄປດຸດສວນມັນຕົ້ນເຈົ້າຂອງເອງຫັ້ນລະ. ເພາະສະນັ້ນເພິ່ນກໍຂັງເອົາແບບນີ້ ແຕ່ວ່າບໍ່ໄດ້ກວ້າງ ເພິ່ນເຮັດນະ ເຮັດແຄບໆ. ພາສາບ້ານເຮົານີ້ເອີ້ນແນວໃດ ໝາກສີດາຕົວນີ້? ກະໄລໂອ້ຍ. ກະໄລໂອ້ຍ. ໂອ້ ກະໄລໂອ້ຍ ແລະ ໝາກສີດາ. ໂອ້ ເບິ່ງແມ່ຈ້າກັນເລີຍ ພໍດີເດັກນ້ອຍຢູ່ຂ້າງຄົມ. ອາໂນກະໄລເບິ່ງ ຢ່າດອຍ. ກະໄລກລອດ. ກລອດ. ພາສາກະໂດກັບຕະໂກະກລອດໄດ້ຕົວນີ້ ແຕ່ບໍ່ຮູ້ພາສາລາວ. ເອີ ເວົ້າພາສາລາວ ແລະ ເຈົ້າມີປະໄນລາວດອກ. ເຮີ້ຍ ເຕີຍ. ເຮີ້ຍ ຈັກພາສາລາວເອີ້ນແນວໃດທຸກຄົນ. ນີ້ ໝາກເຂົາເຈົ້າເອົາໄປຂົ້ວເດ້ ມັນໆ ເດັກນ້ອຍ ຖ້າວ່າຕອນເຮົາປອກເປືອກນີ້ຄັນອີ່ຫຼີໄດ໋ ຄາຍຕົວຂະໜາດເລີຍ ຈະເປັນເຄືອໄດ໋. ເອົ້າ ນີ້ເດັກນ້ອຍຕະມຸຕະມິຂ້າງຄົມນີ້ ເຖິງແມ່ນວ່າບໍ່ແມ່ນເດັກປ່າເປື່ອຍ ແຕ່ຄົມຢ້ານແຫຼະ ເຫັນຊ່ອງບ່າວຕຽງ. ນີ້ລົດໄຖ ຍັງໃຊ້ໄດ້ປົກກະຕິອະນະ ແຊນໜ້ອຍ ກະເຈັດຢູ່. ໂອ້ ເພເລີຍ ຕາຍເລີຍລົດຕົວນີ້. ນີ້ ກໍຄັກໄດ໋ ລົດແບບສະໄໝເພິ່ນເຮັດນີ້ ສາມາດວາງເຄື່ອງຂອງຫຍັງໄດ້. ອັນນີ້ວາງກະເຈາະ ເພິ່ນໜ້າຈະຈອດບໍ່ ຫຼືວ່າແນວໃດ ແຕ່ວ່າມັນເພແລ້ວລະວ່າ. ໂອ້ ໝໍ້ທີ່ເພິ່ນວາງຢູ່ຕໍ່ໜ້ານີ້ ກໍເພື່ອໄດ້ໂຕ່ງນ້ຳຝົນເວລາຝົນຕົກ. ນີ້ ແມ່ນຢູ່ ເພິ່ນມີນ້ຳບາດານ ມີນ້ຳ ນີ້ນ້ຳໂປມເອົາ ນ້ຳບາດານ ແຕ່ວ່າເພິ່ນກໍຕ້ອງການນ້ຳຝົນເພື່ອໄດ້ປະຢັດຄ່າໄຟແດ່. ມັນບໍ່ມີຝົນແຫຼະ. ໂອ້ ທາງນີ້ໄດ້ຍິນໂຮງສີເຂົ້າ. ໂອ້ ກຳລັງສີເຂົ້າ. ໂຮງສີຄອບຄົວທຸກຄົນເອີຍ. ເສື້ອກະຊາຍ ເສື້ອແດດ ເສື້ອແດດ. ໂອ້ ຈະເປັນເຂົ້າໜຽວ ເອີຍ ແກບ ອະລັກ. ໂອ້ ກຳລັງຊິແລ້ວແລ້ວເນາະ. ໃກ້ແລ້ວແລ້ວ. ອ້າວ ຊົມເຊີຍທີ່ເພິ່ນມີໂຮງສີ ບໍ່ຄືແຕ່ກີ້ເດ້. ຖ້າເປັນແຕ່ກີ້ນີ້ ເພິ່ນຕ້ອງໄດ້ຕຳເອົາ ໄດ້ໃຊ້ຄົກຕຳ. ບ້ານເພິ່ນນີ້ກະອີກບ້ານໜຶ່ງທີ່ຫຼຸດພົ້ນຈາກຄວາມທຸກແດ່. ອັນໃດອັນໜຶ່ງກໍຕົວຢ່າງວ່າ ການຕຳເຂົ້າກໍບໍ່ໄດ້ເຫັນແລ້ວ ມີໄຟຟ້າເປັນທີ່ລຽບຮ້ອຍແລ້ວ. ເຮົາສັງເກດໄດ້ຈາກເຮືອນຊານບ້ານແປ້ນຂອງເຂົາເຈົ້ານີ້ທຸກຄົນນະ ກໍພໍຢູ່ພໍໃຊ້ແນວນີ້ແຫຼະ. ເຂດຊົນນະບົດກໍສ່ຳນີ້ແຫຼະ. ນີ້ກໍຍັງມີຢູ່ບາງເຮືອນທີ່ອ້ອມແອ້ມດ້ວຍໄມ້ໄຜ່ທຸກຄົນເນາະ ຫຼືວ່າກະແຕະນັ້ນເອງ. ຕົວນີ້ໜ້າຈະເປັນຮ້ານເດ້ເພິ່ນເຮັດ ແຕ່ວ່າເພິ່ນປິດແລ້ວ ເຈົ້າຂອງໜ້າຈະບໍ່ຢູ່. ໂອ້ຍ ລູກເປັດເພິ່ນ ລູກເປັດງາມໆ. ຕົວນີ້ຈັກເພິ່ນຕົ້ມອີ່ຫຍັງອັນນີ້. ເຮົາຈະບໍ່ເປີດເດ້ ບໍ່ເຫັນເຈົ້າຂອງເພິ່ນ. ໂອ້ ຕົ້ມຢູ່ນອກ ອາຫານບໍ່ເດ້ ຫຼືວ່າອາຫານສັດນີ້ ນີ້ ຢູ່ກ້ອງຕາລ່າງເພິ່ນນີ້ເຕັມໄມ້ ເພິ່ນຈະເກັບໄວ້ສະສົມໄວ້ ຕອນທີ່ເພິ່ນມີເງິນ ເພິ່ນກໍຫາຊື້ ຫຼືວ່າເພິ່ນມີຈັກ ເພິ່ນກໍຫາໄປເລື່ອຍບ່ອນທີ່ໃກ້ໆ. ອະນາຄົດນີ້ໜ້າຈະບໍ່ມີ ເພິ່ນກໍໜ້າຈະເອົາໄວ້ໃຫ້ລູກໃຫ້ຫຼານ. ອີກຢ່າງກໍເຮືອນເພິ່ນກໍເລີ່ມເກົ່າແລ້ວ ເພິ່ນກໍໜ້າຈະສະສົມໄວ້ເທື່ອລະນິດເທື່ອລະນ້ອຍ ພໍໄດ້ແປງໃນອະນາຄົດທຸກຄົນເອີຍ. ເອົາ ເຮືອນຫຼັງນີ້ມີຮອດລົດຕູ້ທຸກຄົນ. ໂອ້ ເຮືອນຫຼັງຍາວໆ ໄປຮອດເທິງພຸ້ນ. ເອົາ ບ້ານເພິ່ນກະເຫັນບໍ່ ເກືອບທຸກຄອບຄົວໄດ້ເຫັນໂຮງສີທຸກຄົນເນາະ ແລ້ວກະມີຫ້ອງນ້ຳສະອາດໃນການໃຊ້. ອ້າວ ນີ້ ເດີ່ນກິລາບ້ານເພິ່ນ. ເມື່ອກີ້ນີ້ເຮົາເລາະມາແຕ່ພຸ້ນ ໂຄ້ງມາພີ້. ໂອ້ຍ ມານີ້ເປັນຕາຢ້ານແທ້ ແລ່ນຍັງບໍ່ໄດ້. ແລ້ວກໍໂຄ້ງໄປຮອດຕໍ່ໜ້າສຸດພຸ້ນເລີຍ ບ້ານເພິ່ນ. ໄປຊື້ຫຍັງເດ້? ຢາກັບອັນ ອໍ ເບັດ. ໂອ້ ຊິໄປໃສ່ຢູ່ໃສເບັດນີ້? ນີ້ແຫຼະ ຢູ່ຫ້ວຍ ຢູ່ຫ້ວຍອັນນີ້. ອໍ ວິຖີຊີວິດຊາວບ້ານ ໃສ່ເບັດປາຄໍ່ເນາະ ປາອີ່ຫຍັງຕ່າງໆນີ້ ປາອັນນັ້ນ ປາລາດ ປາລາດ ປາຈາດ. ໂດຍ ເອົາ ໂດຍ. ໂອ້ ຢູ່ນີ້ເນາະ ຮ້ານຢູ່ນີ້ ເພິ່ນມາຊື້ ມີຮ້ານສະດວກຊື້ຢູ່ນີ້ໃນໝູ່ບ້ານເພິ່ນເລີຍ. ລົດເຂົາເຈົ້າມາແຕ່ບ່ອນອື່ນ ມາແຕ່ບ້ານອື່ນ. ອ້າວ ທາງນີ້ແຫຼະ ເຮົາສາມາດໄປທາງໜ້າພຸ້ນເລີຍ ເສັ້ນທາງອາດຈະນ້ອຍແດ່ ໃຫຍ່ແດ່. ດົນແລ້ວເຮົາບໍ່ໄດ້ໄປທຸກຄົນ ດົນແລ້ວເຮົາບໍ່ໄດ້ທ່ຽວ. ສະບາຍດີພໍ່ ສະບາຍດີ. ໂອ້ຍ ພັກຜ່ອນ. ໂດຍ ເຈົ້າ ເຈົ້າ. ໂອ້ ວິຖີຊີວິດຍາມນີ້ກະອາກາດຮ້ອນແດ່ຢູ່ບ້ານເຮົາເນາະ ຢູ່ເປຈັ່ງຊີ້ເລີຍ. ນີ້ ໝູ່ບ້ານເພິ່ນ ອັນນີ້ລູກບໍ່ ລູກຊາຍບໍ່? ໂອ້ ພັກຜ່ອນ ແລງໆ ເພິ່ນກໍຊິໄປວຽກອີກຈັກໜ່ອຍ. ໂດຍ ຂອບໃຈເດີ. ນີ້ເພິ່ນເຮັດບ່ອນນັ່ງພັກຜ່ອນ. ປະມານນີ້ແຫຼະທຸກຄົນ ທີ່ເຮົາເລາະເກືອບຢາກໝົດໄດ໋ ບ້ານເພິ່ນ ເຮົາເລາະມາພີ້ ຕັ້ງແຕ່ເດີນທາງພຸ້ນນະ. ບ້ານເພິ່ນມີໂທລະທັດ ມີໄຟຟ້າ ມີສັນຍານອິນເຕີເນັດ ມີຫ້ອງນ້ຳສະດວກໃຊ້ ແລ້ວກໍຊິມີໂຮງສີບາງຄອບຄົວ ແລ້ວກໍບາງຄອບຄົວກໍຍັງບໍ່ທັນໄດ້ມີຢູ່. ໂອ້ ຖ້າທຽບກັບບ້ານຂອງຄົມເອງ ຢູ່ພຸ້ນ ຢູ່ສະໝວຍ ກໍທຽບບ້ານເພິ່ນບໍ່ໄດ້ເລີຍ ບ້ານເພິ່ນພັດທະນາຫຼາຍກວ່າເລີຍ. ອີກຢ່າງເພິ່ນກໍໃກ້ໆທາງດຳແດ່. ຂ້າມໄປພຸ້ນໜ້ອຍໜຶ່ງ ແລ້ວກໍຊິມີຮ້ານມັນຕົ້ນໃດ໋ ຮ້ານມັນ ນີ້ໃກ້ໆເລີຍ. ກະເພາະສະນັ້ນ ເວລາຍາມເກັບກ່ຽວ ຫຼືວ່າຍາມກົນມັນ ເພິ່ນກໍສາມາດສົ່ງໄປເຖິງໂຮງງານມັນຕົ້ນເລີຍໄດ໋. ທັງມີໃກ້ໆໂຮງງານມັນຕົ້ນ ແລ້ວກໍໃກ້ໆຮ້ານມັນທຳມະດາ. ແຕ່ບ້ານຄົມນີ້ ໂອ້ຍ ໄກຫຼາຍ ບາງທີກໍຕ້ອງໄດ້ຂາຍ ຕິດຕໍ່ພໍ່ຄ້າຫວຽດ ຫວຽດມາຊື້ຢູ່ບ້ານ ກໍລາຄາກໍຢາກຖືກແດ່ແຫຼະເນາະ. ປະມານນີ້ແຫຼະ ກໍແຕກຕ່າງການພັດທະນາທາງບ້ານເພິ່ນ ແລະ ບ້ານເຮົາ. ແລະກໍບ້ານເພິ່ນນີ້ ເຖິງແມ່ນວ່າທາງນີ້ບໍ່ໄດ້ມີຂົວ ກໍຍັງມີອີກທາງເວັ້ນທີ່ຈະໄປຫາອອກທາງດຳໄປທາງພຸ້ນໄດ້. ຖ້ານ້ຳໃຫຍ່ແຮງຂຶ້ນມານີ້ ທາງນີ້ແຫຼະກໍຊິມີນ້ຳເຊໂຕນີ້ ເຮົາຂ້າມໄປບໍ່ໄດ້ທຸກຄົນ. ເອົາ ສຳລັບຄລິບນີ້ເຮົາໄດ້ມາຫຼິ້ນມາທ່ຽວໃນໝູ່ບ້ານ ແລະ ມາຕາມຕິດວິຖີຊີວິດໃນບ້ານເພິ່ນເປັນພາສາຕາໂອ້ຍນະ. ບາງຄຳເຮົາເຂົ້າໃຈໃນການປາກໃນການສື່ສານ ບາງຄຳກໍບໍ່ເຂົ້າໃຈ ແລະ ຄົນເຖົ້າອາເລຍລໍ ຄົນອາຍຸສູງນະ ກໍບໍ່ສາມາດທີ່ຈະເຂົ້າໃຈພາສາລາວໄດ້ ແຕ່ເຮົາກໍຕ້ອງໄດ້ສື່ສານເປັນພາສາເຂົາ. ໃນທັງໝົດໝູ່ບ້ານເພິ່ນນີ້ ເຂົາເຈົ້າບໍ່ໄດ້ມີຄຳວ່າວັດວາອາຮາມເດ້ ແຕ່ວ່າການນັບຖືຜີບັນພະບຸລຸດ ຫຼືວ່າຮີດຄອງປະເພນີອັນດີງາມ ຕັ້ງແຕ່ລຸ້ນປູ່ຍ່າຕາຍາຍທຸກຄົນ. ເອົາ ສຳລັບຄລິບນີ້ເຮົາຂໍສິ້ນສຸດພຽງເທົ່ານີ້ ເຮົາຍັງມີໝູ່ບ້ານທີ່ຈະໄປຕໍ່ທຸກຄົນ ເພື່ອຖ່າຍທອດວິຖີຊີວິດຊາວບ້ານເພິ່ນເຂດຊົນນະບົດ ຝາກໃຫ້ທຸກຄົນໄດ້ຮັບໄດ້ຊົມນະ. ເອົາ ສຳລັບຄລິບນີ້ຂໍສິ້ນສຸດພຽງເທົ່ານີ້ ຂໍຂອບອົກຂອບໃຈພໍ່ແມ່ພີ່ນ້ອງລຸງປ້າອາເໝິດສູ່ຜູ້ສູ່ຄົນເດີ. ກະວ່າສະບາຍດີທຸກຄົນ.